າສົ່ງພີ່ນ້ອງເນາະ ດອກທີ່ພໍ່ຊ່າງສັ່ງເນາະ ພໍ່ຊ່າງເພິ່ນສັ່ງ 200 ກ້ອນພີ່ນ້ອງເນາະ ພໍດີ 200 ກ້ອນ. ພໍດີເໝາະແຫຼະພີ່ນ້ອງເອີຍເນາະ ພໍດີບ່າວແກ້ວມາ ແລ້ວກະເພິ່ນກະເອົາບອກມາສົ່ງ ພໍໄດ້ລົງຊ່ອຍລາວພີ່ນ້ອງເອີຍເນາະ. ນັບອີກແລ້ວຫະ ນັບໄວແທ້. ຄືບໍ່ລຽນມັນສະເໝີເນາະ. ອຸ້ຍ ອຸ້ຍ. ແພ້ຢູ່ບໍ່ເນາະ? ແພ້ແລ້ວ. ລະວັງເດີ ທັບດິນ. ເອົ້າ ໂອ້ ບອກນີ້ຢາກໜັກເນາະ. ເອົາ ພີ່ນ້ອງ ກາບທັກທາຍສະບາຍດີ ແລະ ສະຫວັດດີ ສະຫວັດດີຊ່ວງບັນຍາກາດຍາມເຊົ້າພີ່ນ້ອງເອີຍເນາະ. ຕອນນີ້ກະປະມານຢູ່ເວລາ 7 ໂມງກວ່າໆ ພີ່ນ້ອງເອີຍເນາະ. ພໍດີບ່າວແກ້ວກະລົງມາຫາພໍ່ຊ່າງອີກແລ້ວພີ່ນ້ອງເອີຍເນາະ ເພາະວ່າມື້ວານນີ້ກະບໍ່ໄດ້ມາຫາພໍ່ຊ່າງໝົດມື້ພີ່ນ້ອງເອີຍເນາະ ກັບແມ່ສຸກ ເພາະວ່າບ່າວແກ້ວຄາວຽກວານນີ້ເນາະພີ່ນ້ອງເອີຍເນາະ. ພໍດີມື້ນີ້ມາແຕ່ເຊົ້າພີ່ນ້ອງເອີຍເນາະ ມາຫາ ເພາະວ່າແມ່ສຸກກັບພໍ່ຊ່າງ ບ່າວແກ້ວກໍຄິດຮອດແດ່ພີ່ນ້ອງເອີຍເນາະ ເພາະວ່າມື້ວານບໍ່ມາໝົດມື້ເນາະ ແລ້ວກໍເລີຍມາຫາເພິ່ນອີກພີ່ນ້ອງເອີຍເນາະ. ໂອ້ ໂດຍ ໂດຍ ໂອ້ ແມ່ສຸກກຳລັງຍ່າງໄປພີ່ນ້ອງເອີຍເນາະ ຈັກໄປໃສນະ. ໂອ້ ໄປຫາພໍ່ຊ່າງກ່ອນຈັກໜ້ອຍ. ໂອ້ຍ ຄົນນ້ອຍຍັງບໍ່ເມືອບໍ່ນີ້? ໂອ້ຍ ເມືອແລ້ວກໍມາໃໝ່. ເມືອແລ້ວມາໃໝ່ອີກ. ເດ້ໆ ນ້ຳພໍ່ຕັກ. ສະບາຍດີ. ສະບາຍດີປ້າລຸງກ່ອນລູກ. ໂດຍ ໂອ້ຍ ໄດ້ຊຸດໃໝ່ ຊຸດປີໃໝ່ງາມແທ້ອັນນີ້. ໂອ້ ມີປືນ. ໄວຟາຍເດ້. ໂອ້ຍ ປືນໄວຟາຍໄດ໋ຂອງເພິ່ນ. ປືນຫຍັງອັນນີ້ຫຳ? ບໍ່. ຄືບໍ່ເອົາເຂົ້າມານີ້ ເຂົ້າບໍ່ໄດ້ບໍ່? ແມ່ນຫຍັງອັນນະ? ແກະບລັອກມາ. ແກະບລັອກມາບໍ່? ໂດຍ ໄປຮັບເພິ່ນເດີ. ໂອ້ຍ ເພິ່ນຊິເຂົ້າທາງນີ້ເນາະ. ແມ່ນໆເລີຍ ເຄື່ອງຫະ ເອົາເຂົ້າມາແວະທາງນີ້. ເພິ່ນເອົາບລັອກມາສົ່ງພີ່ນ້ອງເນາະ. ຈັກກ້ອນບໍ່? ວ່າຢາກໄດ້ 200 ແລ້ວເບິ່ງເງິນຫັ້ນແຫຼະ ແລ້ວກະ ໂອ້ ເບິ່ງຕົວຈິງກ່ອນ ໄດ້ຈັກເທົ່າໃດ ເບິ່ງຕາມເງິນນະ. 200 ກ້ອນເທົ່າໃດເກາະ? ກ້ອນໜຶ່ງ 5000. 5000 ສອງຫ້າສິບ ລ້ານໜຶ່ງ. ຮະ? ສອງຫ້າສິບ ລ້ານໜຶ່ງ. ເງິນສາຂາມາໃຫ້ລະ. ເອົາ ພີ່ນ້ອງເນາະ ພໍດີເພິ່ນເອົາບລັອກມາສົ່ງພີ່ນ້ອງເນາະ ບລັອກທີ່ພໍ່ຊ່າງສັ່ງເນາະ ພໍ່ຊ່າງເພິ່ນສັ່ງ 200 ກ້ອນພີ່ນ້ອງເນາະ ພໍດີ 200 ກ້ອນ. ພໍດີເໝາະແຫຼະພີ່ນ້ອງເອີຍເນາະ ພໍດີບ່າວແກ້ວມາ ແລ້ວກະເພິ່ນກະເອົາບລັອກມາສົ່ງ ພໍໄດ້ລົງຊ່ອຍລາວພີ່ນ້ອງເອີຍເນາະ. ພໍ່ຄືບໍ່ລົງນີ້ ບ່ອນນັ້ນເຮົາຄົນສະບາຍນີ້ນະ. ເພາະ ນີ້ບໍ່? ແລ້ວແຕ່ຊະ. ສະບາຍດີເດີ ຫຳເດີ. ຈັກກ້ອນນີ້ອ້າຍ? ຍັງບໍ່ໄດ້ນັບ ເພິ່ນເອົາລົງມາໃສ່. ສະບາຍດີ ມາ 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 ສາຍຟ້າມາ ອອກແຮງງານແຕ່ເຊົ້າລູກ. ມາ ເອົາບລັອກລົງຊ່ອຍເພິ່ນແດ່ ເອົາບລັອກລົງຊ່ອຍເພິ່ນໄປ. ນັບອີກແລ້ວຮະ ນັບໄວແທ້. ຄືບໍ່ລຽນມັນສະເໝີ. ອຸ້ຍ ແພ້ຢູ່ບໍ່ນໍ? ແພ້ແລ້ວ. ລະວັງເດີ ທັບດິນ. ເອົ້າ ໂອ້ ບລັອກນີ້ຢາກໜັກເນາະ. ໂອ້ຍ ງານໃສ່ຜ້າຊະດອກ ບລັອກນີ້ນະ. ໂອ້ຍ ເພິ່ນເຄີຍໄດ໋. ເຮືອນເພິ່ນຈົນຊິແລ້ວພຸ້ນ ຈົນແລ້ວເພິ່ນ. ເອົາເທື່ອລະກ້ອນຫັ້ນມາ. ເອົາກ້ອນໜຶ່ງກໍໄດ້. ຕີນເດ້. ອຶບ ເອົາ. ໂອ້ ບລັອກໜຶ່ງ ກ້ອນ. ໂອ້ ບໍ່ຍອມ. ເອົາມາອີກບໍ່? ເອົ້າ ໂອ້ຍ ເບິ່ງ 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 ຕຶບ. ອຸ້ຍ ອຶບ. ພໍດີແຫຼະ ສາຍຟ້າກໍມາຢູ່ນີ້ລະ ມາເຮັດວຽກຊ່ອຍພໍ່ຊ່າງແຫຼະ. ໂຍກ ຄ່ອຍໆເດີຫຳ. ໂອ້. ອຶບ ອຸ້ຍ. ໃຈຄົນຢູ່. ບໍ່ວ່າເພິ່ນຊິບໍ່ນັບ. ແຮະ ມາແລ້ວ ຂອງຄົນເອງເນາະ. ຄົນເອງບໍ່? ໂຍ ໜັກ. ເອົາມາເອົານີ້ຫຳ ເອົາ. ເອົາ ບຶບ ເອົາ ແບບນີ້ບໍ່? ແໜ້ນໜາຢູ່ ບອກ ຄັກຢູ່ ຄັກ ຄັກນີ້ ໂອ້ ບໍ່ຄັກກໍປຸບ ໂຕນີ້ແໜ້ນຄັກຢູ່ນີ້ ໂຮງງານ ແຕກເລີຍກໍມີ. ໂອ້ຍ ເຮັດບໍ່ຄັກກໍບໍ່ໄດ້ ມື້ນີ້ມັນເວົ້າເລື່ອງ ລຽບຮ້ອຍ ບັດນີ້ພີ່ນ້ອງເນາະ ພໍດີເອົາບອກລົງລຽບຮ້ອຍແລ້ວພີ່ນ້ອງເນາະ ກະເພິ່ນກຳລັງຍັງກອງ ກອງໃຫ້ມັນລະອຽດ. ບໍ່ ມັນວາງໄປນີ້ ຄືໝູ່ມັນຕົງນີ້ແບບນີ້ ວາງໄປແບບນີ້ ເວີຍ ເຢີະເດ້ ຕັດໄປ ເອົາໄປ ໄປເນາະ. ນັບເບິ່ງດູ ຈັກກ້ອນ ເພິ່ນຍັງຊິເອົາມາສົ່ງຢູ່ບໍ່? ແມ່ນ. ສອງ ຄືວ່າບອກເຫຼືອປະມານ 200 200 ປາຍ ແລ້ວຄ່ອຍເໝົາເລື້ອຍໆນະ. ອໍ ໄລ່ສົມມຸດມີຈັກຮ້ອຍ ຈັກຮ້ອຍ ວາງຜົມ ເອົາມາຢູ່ກໍຕົກຢູ່ 5,000 ປາຍເດ້ ອັນນີ້ມີແຕ່ 5,000 ໂດຍ ປາຍປິວ ມັນກະເພິ່ນບໍ່ໄດ້ໄລ່ເດ້. ໂອ້ ໂດຍ ຢູ່ຖ້າເດີ ໄປຍໍໄມ້ຊ່ອຍເພິ່ນກ່ອນ ໜ້ອຍ. ອ້າວ ໂອເຄ ເອີຍ ມັນນີ້ເລີ່ມກໍ່ແລ້ວເນາະ ບັດນີ້ເນາະ. ເອີ ເອົາມາແລ້ວກໍມີແຕ່ເບິ່ງປູນອີກ ມັນຊິໄດ້ຈັກສອບຈັກຫຍັງເພິ່ນກໍ ອໍ ວ່າກັນ ເພາະວ່າເຮົາໄດ້ເງິນແລ້ວເຮົາຊື້ໄວ້ເດ້. ຊິກໍ່ຫ້ອງໃດກ່ອນພໍ່? ເບິ່ງຕົວຈິງກ່ອນວ່າຊິກໍ່ໂຕນີ້ແຫຼະ ໂຕນີ້ເນາະ ຫ້ອງນອກນີ້ບໍ່? ບໍ່ ກໍຖ້າໄດ້ວົງກົບກັບເຫຼັກ ຊື້ກ່ອນ ວົງກົບຍັງ ມາພີ້ແດ່ ຂ້ອຍຕົກໃຈນີ້ອີກໜ້ອຍໜຶ່ງ. ໂດຍ ໂດຍ ຄືວ່າເບິ່ງນ້ຳເບິ່ງໃນນີ້ຄືວ່າສົມບູນຕິບັດນີ້ເນາະ. ສົມບູນກໍຍັງຂາດແຫຼະ ທໍ່ຄາຢູ່ລຸ່ມນີ້ ມັນເຮົາລົງເລິກບໍ່ໄດ້ເດ້. ເປີດໄດ້ປະ? ສຽບເບິ່ງດູມັນໄດ້ບໍ່? ໄດ້ບໍ່? ລອງເຄື່ອງ ຢ້ານນ້ຳມັນບົດ ນ້ຳມັນບົດຂຶ້ນມາ. ໂອ້ ປ້າ ໂຄດແຮງເລີຍ. ມັນເຮົາບໍ່ໄດ້ເອົາລົງເລິກເດ້ ຖ້າເອົາລົງເລິກ ໂດຍ ນ້ຳບໍ່ຂາດ ຄືວ່າໄດ້ເປັນມື້ເປັນເວັນກໍໄດ້ນະ. ໂອ້ ສ່ຳນີ້ກໍໄດ້ແລ້ວ. ອັນນີ້ໄລຍະມີຕັ້ງແຕ່ 7-8 ແມັດນີ້. ໂດຍ ໄດ້ແລ້ວສ່ຳນີ້ກະ ແຕ່ວ່າເຮົາກໍພໍໃຊ້ແລ້ວ ສ່ຳນີ້ກວ່າສູບ. ເທົ່າໃດນີ້? ກໍໄປທາງທໍ່ທາງນັ້ນ ຕົກຢູ່ພໍດີ 1,300,000 ມື້ວານ. 1,300,000. ໂດຍ ໄດ້ນີ້ເດ້? ໄດ້ນີ້ 900,000. 900,000. ໂດຍ ເອີ ຄ່າຊື້ເຄື່ອງ ຊື້ສາຍຟືນສາຍໄຟ. ງົບເຈົ້າເອງບໍ່? ແມ່ນ ຕົວເອງນີ້ແຫຼະ. ພໍດີເຫັນແມ່ສຸກໜ້າບູດ ແລ້ວກໍເລີຍຈັດໃຫ້ອີກເນາະ. ນ້ຳເບິດ ນ້ຳເບິດແລ້ວ ເຮົາກໍໄດ້ ມັນບໍ່ທັນອອກຫຼາຍເດ້ ມັນອອກຫຼາຍກໍໄດ້ຢູ່ເທື່ອລະສາມຖັງ ສອງຖັງ ເພາະວ່າເຮົາຍັງບໍ່ທັນໄດ້ພິກເອົາທໍ່ຢູ່ພື້ນຂຶ້ນ. ໂດຍ ໂດຍ ເພາະເອົາທໍ່ຕົວນັ້ນພື້ນ ເຮົາຊິເອົາລົງຫຼາຍແມັດເລີຍ ຖືວ່າ ຄັນຊິໃຊ້ນ້ຳຄຸ້ມຢູ່. ແມ່ນ ເຮັດຈັ່ງໃດ ມີແຕ່ສັ່ງເຂົາມາ ທາງໝຸ່ນນັ້ນແຫຼະ. ເອີ ເບິ່ງກ່ອນ ຄັນວ່າເຮົາມີເງິນກ່ອນ ເຮົາບໍ່ມີ ແມ່ນ ກໍໃຊ້ໄປກ່ອນ ເຮົາກໍຍັງ ມັນຫຼາຍຂັ້ນຕອນນະ. ເງິນ 3 ລ້ານນີ້ ຍັງເຫຼືອ 2 ລ້ານໜຶ່ງບັດນີ້. ອ້າວ ໄປກໍເຮົາກໍຍັງຊິອັນນັ້ນເດ້ ວົງກົບບານປະຕູອີກ ປູນອີກຫັ້ນນະ. ໂດຍ ພວກຕົວຈຳເປັນກ່ອນ ຕົວນີ້ມັນໃຊ້ໄດ້ກໍໃຊ້ໄປກ່ອນ. ເອີ ບອກວ່າ ເຮົາບອກເຈົ້າຫັ້ນໄປເອົາຂອງເຮືອນເຂົານະ. ເຈົ້າຊິໄປໃສບັດນີ້ພໍ່? ເອີ ຊິແປງໃດ ຊິເຮັດວຽກອະນາໝອກອະນາໄມໃນເຮືອນນີ້ແຫຼະ ເຮັດການອັນນ່າ ວຽກຢູ່ໃນເຮືອນນີ້ແຫຼະ ຍັງບໍ່ໄດ້ໄປໃສ ຊິຖ້າເອົາບລັອກມານີ້ແຫຼະ. ໂດຍ ໄປຫຍັງແລ້ວ ກໍຢູ່ນີ້ແຫຼະ ບໍ່ໄດ້ເຄື່ອນໄປໃສ. ໂດຍ ໂດຍ. ມີວຽກຢູ່ໃນເຮືອນນີ້ແຫຼະ. ເພິ່ນຍັງຊິເອົາບລັອກມາສົ່ງອີກພີ່ນ້ອງເນາະ. ແມ່ນ ຖ້າເອົາບລັອກເບິດພຸ້ນແຫຼະ ກວດບລັອກກວດໄດ້ ລວມທັງໝົດ 200 ກວ່າໆເນາະ. ແມ່ນ 200 ກວ່າ ໆ 200 ກວ່າໆນີ້ກໍໄດ້ຢູ່ສອງຫ້ອງເນາະ. ແມ່ນ ຖ້າມີວົງກົບມັນກໍອາດຈະບໍ່ເປືອງ ຈະໄດ້ໂຕຫ້ອງກາງຫັ້ນ ໂຕ ໂດຍ ວົງກົບຢືນນີ້ກໍຊິໄຄຢູ່ ຄັນເຮົາທັນກໍ່ໄດ້ກໍມີແຕ່ເຮົາຊື້ເຫຼັກເພີ່ມກັບປູນນີ້ແຫຼະ. ໂດຍ. ປູນກຽວມາແລ້ວເຮົາກໍກໍ່ເນາະ ໄລຍະຂ້າງນີ້ກໍ່ເທຄານທັບ ເຮົາມີເຫຼັກເດ້ ສົມມຸດເຮົາກໍ່ໄດ້ໄລຍະໜຶ່ງ ເຮົາກໍໄດ້ຊື້ເຫຼັກມາເທຄານທັບອີກ ຈຶ່ງໄດ້ຕັ້ງວົງກົບນະ. ໂດຍ. ຊິງອມ ມັນຍັງຫຼາຍຂັ້ນຕອນຢູ່. ງົບ ບລັອກຂອງພີ່ນ້ອງເຈົ້າເອງບໍ ຫຼືວ່າເຈົ້າຊື້? ແມ່ນ ພີ່ນ້ອງເອງ ເພິ່ນກໍໃຫ້ຊ່ວຍ ເພິ່ນໃຫ້ເອົາມາໃຊ້ແຕ່ກີ້ແຫຼະ ເພິ່ນໄດ້ເອົາເງິນເອົາຄຳ ກໍເພິ່ນຊ່ວຍກໍແມ່ນ ກໍເລີຍເພິ່ນກໍຄິດເຫັນວ່າເຮົາບໍ່ມີຫັ້ນນະ. ອໍ ແລ້ວເພິ່ນໃຫ້ເບິດເລີຍ ເທົ່າໃດເພິ່ນກໍ ເບິດເລີຍ ນັບເບິດເລີຍ. ລາວໄລ່ກ້ອນເທົ່າໃດບັດນີ້? ເພິ່ນໄລ່ຫັ້ນ ຄັນວ່າອັນນັ້ນກໍກ້ອນ 5000 ກ້ອນ ເພິ່ນ ອໍ ຈັກຊິເອົານຳເທົ່າໃດ ບາງເທື່ອເຮົາກໍຊິໃຫ້ສ່ຳລາຄາຫັ້ນແຫຼະ ແຕ່ວ່າຈັກເພິ່ນເອົາບໍ່ເອົາ. ໂດຍ. ເພິ່ນໃຫ້ເຮົາກໍຕ້ອງເອົາມາ ເພິ່ນບອກຫຼາຍບ່ອນແລ້ວ ແຕ່ໄປຖາມບ່ອນອື່ນ 5000 ບໍ່ມາສົ່ງ 200 ຫັ້ນນະ ແຕ່ໄປຖາມຢູ່ນີ້ ເພິ່ນມາເອົາໂລດ ເພິ່ນໃຫ້ແຕ່ຊຸດກ່ອນພຸ້ນແຫຼະ ວ່າບໍ່ພໍ. ໂດຍ. ເຮົາພັດບໍ່ມີເງິນ ຕອນນັ້ນກໍຊິປາໃຫ້ເພິ່ນ ອັນນີ້ກໍເພິ່ນແກ້ໃຫ້ ຫາເພິ່ນ 200,000 ຫາເພິ່ນເອົານຳ ຈັກລົບ ຖ້າມັນແລ້ວພຸ້ນແຫຼະ ພີ່ນ້ອງເພິ່ນເອງ. ໂດຍ. ແຕ່ເຮົາພັດບໍ່ມີລົດລາງ ເພິ່ນຍັງຍາກ ບ່ອນລົດໃນເຮືອນໃນຊານຂອງເມຍ ທາງເມຍພັດເພິ່ນຍັງມີວຽກຈຳເປັນຢູ່ ໄປລົມເພິ່ນແລ້ວ ເພິ່ນກໍຍັງບໍ່ຄາວຽກຢູ່ ກໍເລີຍວ່າຫາເຈົ້າຂອງບລັອກຫັ້ນແຫຼະ ແກ່ມາສົ່ງ. ໂດຍ ໂດຍ. ກໍໄດ້ ມັນກໍສະດວກແດ່ ເຮົາຄາແດ່ ເຮົາມາມື້ໃດເຮົາວ່າງ ເຮົາກໍໄດ້ກໍ່ ເຮົາກໍໄດ້ເຮັດໄປນຳ. ແມ່ນ. ເຮົາມາຮອດພີ້ແລ້ວ ເຮົາ ໂດຍ ຈັກວ່າໂຕນັ້ນກໍມີ ໂຕນີ້ກໍມີ ເຮົາເຮັດກໍສະບາຍຫັ້ນນະ. ບໍ່ ເພາະບລັອກນີ້ມີແລ້ວ ເຈົ້າຊິດຳເນີນການກໍ່ຂອງເຮືອນເຈົ້າເອງບໍ່ ຫຼືເຈົ້າຊິໄປພຸ້ນກ່ອນ? ຕາມພໍ່ຄິດນີ້ ມີແຕ່ຊື້ທ່ອນໂຮມມັນຄົບເບິດ ຈັ່ງມາກໍ່ບາດດຽວຫັ້ນນະ. ຫຼັງຈາກໄດ້ບລັອກແລ້ວ ໄດ້ປູນແລ້ວ ແລ້ວເຮົາຊິໄປຊື້ເຫຼັກອີກນະ ເຫຼັກກະເຮົາໄລ່ເຫຼັກ ແລ້ວກະເປັນວົງກົບເດ້. ໂດຍ. ບໍ່ໄດ້ແທ້ກໍວົງກົບທາງເຂົ້າກັບປ່ອງຢ້ຽມສອງ ອັນໃນຫ້ອງນີ້ແຫຼະ ໄລ່ໃສ່ຫ້ອງດຽວນີ້ ມັນຄົບແລ້ວ ແລ້ວເຮົາຈັ່ງພໍດີກັບລົງມາແຕ່ພີ້ ແຕ່ພຸ້ນແຫຼະ ເຮົາກໍກໍ່ເຮັດດຳເນີນການເລີຍຫັ້ນນະ. ຢູ່ພຸ້ນເຮົາກໍບໍ່ໄປກໍບໍ່ໄດ້ ເພາະວ່າຍາດແຍ່ງ ເພາະວ່າເວລາເຮົາກໍດົນແລ້ວ ຢູ່ພຸ້ນ ໂດຍ ກໍຢາກຂຶ້ນໄປ ຂຶ້ນໂຄງຂຶ້ນຫຍັງໃຫ້ເພິ່ນລະອຽດກ່ອນ ຢ້ານໄມ້ເພິ່ນກໍເສຍແດ່. ໂດຍ. ບັດບໍ່ວ່າເຈົ້າຊິບໍ່ພັກສົງການບໍ່? ກະດຽວວ່າເຈົ້າ ບໍ່ພັກດອກ ມັນບໍ່ມີເງິນແລ້ວ ບໍ່ໄດ້ພັກຫຼິ້ນ. ບໍ່ມີເງິນເນາະ. ມັນຍາກ ເງິນກໍໃຊ້ຈ່າຍ ເພິ່ນເອົາມາໃຫ້ເຮັດເຮືອນເຮັດຊານ ແຕ່ເຮົາກໍມີແຕ່ຊື້ເຄື່ອງຊື້ຫຍັງໄວ້ ບໍ່ມີກໍໄປນຳໝູ່ ມີແຕ່ຊື້ສ່ຳ 10 20 ພັນນີ້ ພໍໄປເປັນພິທີແລ້ວກໍຢ່າແຫຼະ ຫົດສົງທຳມະດາ ພໍ່ແມ່ເມືອ ໂດຍ ຫາເພິ່ນ ເຮົາບໍ່ມີເດ້ ຊິໄປພັກກໍຈັກຊິພັກກໍໄດ້ ມັນກໍຢູ່ ກໍຢູ່ຊື່ໆ ບໍ່ມີເງິນມີຄຳ ກໍຈຳເປັນເບິ່ງຕົວຈິງກ່ອນ. ໂດຍ. ເພາະວ່າເຮົາກໍ ມັນຄົນບໍ່ມີ ເຮົາເຄິກແລ້ວກໍແລ້ວ ເປັນອັນນີ້ແຫຼະ ຄັນວ່າເຮົາບໍ່ມາຍາດເຮັດສ່ຳນີ້ ເຮົາກໍບໍ່ໄດ້ສ່ຳນີ້ ແນວມັນ ມັນຕ້ອງມີແບ່ງເວລາຫັ້ນແຫຼະ ເກົ່າວ່າຈະຂຶ້ນໄປຂຶ້ນໂຄງ ແບບຍັງຄາ ອັນນັ້ນອັນນີ້ ຄັນວ່າເພິ່ນເອົາເງິນມາໃຫ້ເຮັດແລ້ວ ເຮົາບໍ່ຊື້ ໄດ້ສອບໜຶ່ງສອງສອບ ຄືປູນກໍເຮົາສັ່ງມາ ເຮົາປົກເຮົາຫຍັງໄວ້ ກໍເພາະວ່າເຮົາກໍໄດ້ມຸງເດ້ ຫຼັງຈາກເຮົາກັບມາແຕ່ພຸ້ນກໍໄຄແດ່ ເຮົາໄດ້ເລີຍຫັ້ນນະ. ໂດຍ. ໄດ້ໄວ້ເລີຍ ເຮົາກໍເຮັດສະບາຍຫັ້ນນະ ມັນກໍງ່າຍຂຶ້ນ. ໂດຍ. ກໍຍາກໃຈບ່ອນວ່າເຮົາບໍ່ມີນີ້ແຫຼະ ເພິ່ນຈະບືນໄປ. ບໍ່ພໍ ອັນ ໂດຍ ເລື່ອງເຈົ້າຊິໄປບ້ານນ້ອງອູນ້ອງອີນີ້ ເຈົ້າຊິໄປມື້ໃດ? ເຈົ້າເວົ້າວ່າມື້ນີ້ແຫຼະ ມັນກໍຍັງຄາບລັອກຄາຫຍັງ ຄັນວ່າເຮົາໄປ ເຮົາຊິແຈ້ງອີກເທື່ອໜຶ່ງນະ. ໂດຍ. ຄັນວ່າເຮົາໄດ້ໄປໄດ້ຫຍັງ ຄືວ່າບໍ່ແມ່ນມື້ອື່ນກໍມື້ຮືແລ້ວ ເຮົາຊິແຈ້ງຕື່ມ ເພາະວ່າເຮົາໄປແລ້ວ ມີແຕ່ຂີ່ລຳດອກລາງລ້ານ ເຮົາຊິຂຶ້ນໄປ ຍັງບໍ່ໄດ້ພົວພັນ ອັນນັ້ນນະ ຖາມເບິ່ງເບົາລີວ່າຕະປູແລະຕະປູຕອກມັນມີ ຄັນວ່າມັນກ້າບໍ່ມີກໍຊິໃຫ້ເພິ່ນຄົ້ນຄວ້າຢູ່ພຸ້ນ. ໂດຍ ຄັນໄປກໍຊິໄດ້ແຈ້ງຕື່ມ ໄປບາງເທື່ອເພິ່ນວ່າຊິບໍ່ໄດ້ນອນ ໝູ່ຫັ້ນນະ ໝູ່ວ່າຊິທ່ຽວ ໃຊ້ລົດຄັນດຽວ ທ່ຽວເອົາ ພໍຢາກນອນ ເຮົາກະເບິ່ງຕົວຈິງໄປກ່ອນ. ໂດຍ. ຄັນວ່າເຮົາມີເຄື່ອງໃຊ້ຂອງສອຍຢູ່ໃນນີ້ເບິດ ເຮົາກໍຄ່ຳມາມືດກໍໄດ້ມາແຫຼະ ເພາະວ່າບໍ່ຢາກປະຫັ້ນແຫຼະ ເຄື່ອງໃນເຮືອນ. ມື້ເຊົ້າເລີຍອອກໄປແຕ່ເຊົ້າ ໄປກິນເຂົ້າຢູ່ພຸ້ນ. ໂດຍ ແລ້ວແຕ່ເຈົ້າສະດວກດອກ ໂຕນີ້ນະ ເພາະ ຄັນວ່າມັນບໍ່ມີນ້ຳມັນ ອ່ອນເພຍຫຼາຍ ກໍຈຳເປັນເຮົາກໍຊິໄດ້ນອນຫັ້ນແຫຼະ. ໂດຍ. ເວລາພັກຜ່ອນກໍຫຼາຍເດ້. ໂດຍ ບໍ່ວ່າກັນ. ໄປ ບາດນີ້ກິນເຂົ້າກິນນ້ຳແລ້ວບໍ່ເຈົ້າ? ເອີ ຫາກະປັ້ນ ຫາກະປັ້ນ ຫາກະປັ້ນນີ້ແຫຼະແລ້ວ. ໂດຍ ເອົາ ພໍ່ແມ່ພີ່ນ້ອງເອີຍເນາະ ພໍດີບ່າວແກ້ວມາມື້ນີ້ກະທາງພໍ່ຊ່າງກະມີເອົາບລັອກມາສົ່ງ ລາວຊື້ບລັອກຂອງພີ່ນ້ອງເພິ່ນເອງ ພີ່ນ້ອງເອີຍເນາະ. ກະງົບທາງນ້ອງສາຍຟ້າເນາະ ເພິ່ນມາສະໄຟມື້ນັ້ນເນາະ ພີ່ນ້ອງເນາະ ພໍດີເປັນລ້ານໜຶ່ງເນາະ ເພິ່ນຊື້ພໍດີ 200 ກວ່າໆ ບລັອກກໍໄດ້ພີ່ນ້ອງ. ແລ້ວກະທາງພໍ່ຊ່າງນີ້ເພິ່ນກະຊິໄດ້ເດີນທາງໄປບ້ານນ້ອງໂອ ນ້ອງອີແລ້ວ ພີ່ນ້ອງເອີຍເນາະ ກະຍັງບໍ່ທັນຮູ້ວ່າເປັນມື້ໃດ. ຈຸດປະສົງຂອງລາວຊິໄປກໍເປັນມື້ນີ້ ແຕ່ວ່າກະລາວກໍຍັງບໍ່ມີ ຍັງລໍຖ້າບລັອກ ເພາະວ່າພີ່ນ້ອງເພິ່ນມາສົ່ງ ຍັງອີກປະມານລົດໜຶ່ງນີ້ແຫຼະ ພີ່ນ້ອງເອີຍເນາະ. ກໍເລີຍຄາອີກວຽກໜ້ອຍໜຶ່ງ ພີ່ນ້ອງເອີຍເນາະ ລາວກໍຊິໄດ້ໂຈະ ກໍເປັນມື້ອື່ນ ແລ້ວກໍມື້ຮືນີ້ແຫຼະ ເພິ່ນວ່າຊິເດີນທາງໄປ ພີ່ນ້ອງເອີຍເນາະ. ເອົາ ພໍ່ແມ່ພີ່ນ້ອງເອີຍເນາະ ໝົດສູ່ຄູ່ສູ່ຄົນ ປີໃໝ່ປີນີ້ຂໍພໍ່ແມ່ພີ່ນ້ອງຈົ່ງມີສຸຂະພາບເຂັ້ມແຂງ ເຮັງໆ ໂຊກໝານ ລ່ຳລວຍ ຢູ່ໝັ້ນຄົນຍືນຕະຫຼອດປີຕະຫຼອດໄປ. ໂດຍ ບາຍບາຍເດີ ໂດຍ.